ຫວຽນມາບອກຢູ່ເຮືອນ ນ້ອງກໍຈັກຊິເຮັດແນວໃດ ຜີບ້າ. ຢູ່ໃນບ້ານນີ້ບໍ່? ໂດຍ. ລາວມາບອກວ່າ ແລ້ວນ້ອງກໍໄປຈ່າຍ ຈັກລາວເອົາຫຍັງແດ່. ຈ່າຍເທົ່າໃດນະ? ແສນໜຶ່ງ. ຈ່າຍແສນໜຶ່ງ. ໂດຍ. ຫວຽດໄລ່ລວມໝົດ. ລວມເບິດເລີຍນັ້ນແສນໜຶ່ງເນາະ. ໂດຍ. ແຕ່ຄວາມຝັນຢາກໄດ້ຮ້ານອາຫານ ກໍເລີຍເກັບເຊົາວ່າຊິເຮັດ. ອັນນີ້ໄດ໋. ໂດຍ. ໄປຮັບຈ້າງມື້ 2 ລ້ານ ກໍເລີຍໄດ້ເຊົາ. ແຕ່ຄົນຊິເປັນຮ້ານ ເປັນເຈົ້າຂອງຮ້ານອາຫານໄດ້ນີ້ ໜຶ່ງມາຕ້ອງເຮັດແນວຢູ່ແນວກິນແຊບໄດ໋. ຂ້ອຍຮຽນບໍ່ຍາກ. ເຄີຍເຮັດບໍ່ກັບເຂົ້າກັບນ້ຳ? ເຄີຍ. ໂອ້. ຂ້ອຍເຮັດກິນຢູ່ເຊໂປນ ຂ້ອຍຢູ່ຮ້ານອາຫານກໍຂ້ອຍນີ້ເຮັດກິນ. ເປັນແມ່ຄົວແມ່ຫຍັງນີ້ບໍ່? ໂດຍ. ອໍ ສະແດງວ່າ ຫວຽດນັ້ນຢາກໃຫ້ນ້ອງໄປຢູ່ນຳເດືອນໜຶ່ງ 5 ລ້ານ. ດຽວນີ້ ເຮັດກັບເຂົ້າຫັ້ນບໍ່? ໂດຍ. ແຕ່ວ່ານ້ອງເຮັດບໍ່ໄຫວ ຄອບຄົວນ້ອງແບບວຸ່ນວາຍໂພດ ແລ້ວນ້ອງໄປບໍ່ໄຫວ. ໂອ້ ເນາະ ພີ່ນ້ອງເອີຍ ນຶກວ່າຊິເຊົາຊິຢຸດແຫຼະ ຟ້າຝົນນີ້ກໍໄດ້ ໂຍນລົງມາກ້ອນບັກໃຫຍ່ກີ້ນີ້ ພີ່ນ້ອງເນາະ ເອົາເລື່ອງຫຼາຍເຕີບຢູ່. ແຕ່ວ່າກໍເອົາເນາະ ຟ້າຝົນມາຕາມງວນມີດ ອາດຈະຢຸດເອົາລະບັດນີ້ ພີ່ນ້ອງເອີຍເນາະ. ມື້ນີ້ເຮົາມາເປີດພາບຢູ່ນີ້ ພີ່ນ້ອງເນາະ ຖືວ່າເປັນອີກຄອບຄົວໜຶ່ງ ຫຼືວ່າເປັນອີກເຄສໜຶ່ງເນາະ ທີ່ປ້າລຸງ FC ເນາະ ໜ້າຈະໄດ້ຮັບໄດ້ຊົມ ແລ້ວກໍລະຕິດຕາມແລ້ວໃນຊ່ອງຂອງທາງບໍ່ຈັນ ແລ້ວກໍທາງທີມງານເນາະ. ກໍມາແຕ່ບ້ານນອກຄຳດີ ພີ່ນ້ອງເອີຍເນາະ ແລ້ວກໍພົບເຈີທາງອັນນ່າບໍ່ຈັນເນາະ ບໍ່ຈັນຢູ່ທາງບ້ານຫຼົງ ກໍໄດ້ແນະນຳໃຫ້ມານີ້ແຫຼະ ພີ່ນ້ອງເອີຍ ມາເບິ່ງເຄສທາງນ້ອງ ນ້ອງເພັດນະເນາະ. ໂດຍ. ເພາະວ່າຍິນວ່າທາງອ້າຍກະຢູ່ຂ້າງຫຼັງຂອງທາງລາວນີ້ຖືກ ອັນນີ້ພີ່ນ້ອງ ຖືກຂັງເນາະ ຄັນຊິເວົ້າກະ ແຕ່ວ່າເຮົາຍັງບໍ່ຮູ້ດອກວ່າສາເຫດນີ້ເປັນມາທີ່ໃດແບບໃດນະ. ບໍ່ແມ່ນເຮືອນເນາະນ້ອງເນາະ ເປັນໝ່ອງຄຸມຂັງເນາະ ຄັນຊິເວົ້າເນາະ ຄຸມຂັງແບບວ່າພໍໄດ້ປ້ອງກັນເນາະ ທາງຮ່າງກາຍລາວ ຫຼືວ່າທາງຄອບຄົວເນາະ ເພື່ອຄວາມປອດໄພອັນລາວເອງຫັ້ນແຫຼະເນາະ ຄັນຊິເວົ້າກະ. ໂດຍ ເອົາ ສະພີ່ນ້ອງເນາະ ກໍຖືວ່າເປັນບ້ານອີກບ້ານໜຶ່ງທີ່ບໍ່ແຊງກໍເຄີຍເຂົ້າມາຊ່ອຍເຫຼືອ ຫຼັກໆເລີຍກໍຍ້ອນໄປພຸ້ນລະພີ່ນ້ອງ ແຕ່ວ່າມັນກໍເປັນຄົນລະຊອຍເຂົ້າໄປບ້ານອັນນ່ານ້ອງລາລາ ແຕ່ວ່າບໍ່ໄດ້ເຂົ້າໄປຢ້ຽມຢາມນ້ອງເພິ່ນນານແລ້ວພີ່ນ້ອງ ຈັກຊິເປັນແນວໃດພີ່ນ້ອງເນາະ. ທາງປ້າລຸງກໍບອກຢູ່ວ່າໄປຢ້ຽມຢາມນ້ອງເພິ່ນແດ່ເດີວ່າຊັ້ນ ກໍມື້ນັ້ນມື້ນີ້ຢູ່ພີ່ນ້ອງເອີຍ ຫຼາຍຮອບຫຼາຍເທື່ອແລ້ວກໍບໍ່ໄດ້ເຂົ້າໄປເນາະ. ເອົາ ຟັງເບິ່ງພີ່ນ້ອງເອີຍ ຟັງຟ້າຝົນອາກາດ ຟັງວຽກງານນີ້ແຫຼະ ນັ້ນກໍຊິເຂົ້າໄປຢ້ຽມຢາມທາງນ້ອງລາລາເນາະ ແລ້ວກໍມາຢູ່ທີ່ບ້ານດຽວກັນກັບເຄສຂອງທາງນ້ອງເພັດກໍໄດ້ເນາະ. ເອົາລະ ລົບກວນແດ່ ຢູ່ບ້ານອາດອນພີ່ນ້ອງເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ພົບເຈີກັນກໍຕອນນີ້ໜ້າຈະເວລາປະມານຈັກໂມງແລ້ວເນາະ? ບ່າຍ 2 ບໍ່? ປະມານບ່າຍ ບ່າຍ 2 ໂມງເນາະ. ເອົາ ສະບາຍດີເດີພີ່ນ້ອງເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກະໄດ້ຮັບໄດ້ຊົມກະເບິ່ງນຳຄລິບແບບພໍຄ່າວໆ ພີ່ນ້ອງເອີຍ ເພາະວ່າເຮົາບໍ່ມີເວລາຈະແບບວ່າເບິ່ງຕະຫຼອດນະພີ່ນ້ອງເນາະ ເພາະວ່າເຮົາກໍມີວຽກງານ ແຕ່ວ່າກະທາງທີມງານກະແນະນຳມາເນາະ ກໍເລີຍຜ່ານເຂົ້າມານີ້ແຫຼະພີ່ນ້ອງ ເພາະວ່າຊິເຂົ້າໄປບ້ານແກ້ງຫຼວງໃນນີ້ ບໍ່ແຊງກໍໃຫ້ທາງພໍ່ຊ່າງຢູ່ບ້ານນີ້ແຫຼະ ເພິ່ນເຮັດ ອັນນ່າ ສ້າງບ້ານໃຫ້ເນາະ ກໍເລີຍແວະມາເບິ່ງຢູ່ນີ້ກ່ອນ. ເອົາ ກະລວບລວມແລ້ວນີ້ກະເປັນແນວໃດແດ່ນ້ອງ ທາງຄອບຄົວ ຢູ່ນຳກັນຈັກຄົນ ທີ່ໄປທີ່ມາເປັນແນວໃດອັນນີ້ນະ? ຄອບຄົວນ້ອງມີຢູ່ເຈັດຄົນ. ເຈັດຄົນ. ໂດຍ. ແຕ່ອ້າຍນ້ອງນີ້ລາວເປັນບ້າ ມັກອອກທາງ ແລ້ວນ້ອງກໍເຮັດຂອບ. ໂອ້ ເນາະ ຢູ່ນຳກັນນັ້ນເຈັດຄົນເນາະ. ໂດຍ. ເສົາຫຼັກເສົາໂທນີ້ ທາງພໍ່ແມ່ນີ້ຍັງເບິດບໍ່? ພໍ່ນ້ອງ ປູ່ນ້ອງໄປບຳບັດ. ຫຶ? ພໍ່ນັ້ນ ພໍ່ກໍໄປບຳບັດ. ໂດຍ. ໂອ້ ເນາະ ໂອ້. ປູ່ ພໍ່ຂອງພໍ່. ຕອນນີ້ກໍຄືມີແຕ່ເຈົ້າຢູ່ນັ້ນກັບ ແມ່ ແມ່. ໂດຍ ກັບອ້າຍ. ກັບອ້າຍ. ໂດຍ. ອ້າຍຜູ້ນີ້ບໍ່? ອ້າຍຜູ້ນີ້ ແລ້ວກໍອ້າຍຜູ້ທີສອງ. ອ້າຍຜູ້ທີສອງນີ້ກໍຍັງອັນນີ້ຢູ່ເນາະ. ໂດຍ. ໂດຍ ໂດຍ ໂດຍ. ຢູ່ກັນເຈັດຄົນ. ຢູ່ກັນເຈັດຄົນ. ອ້າຍນີ້ໄດ້ມີຄອບຄົວແລ້ວບໍ່? ບໍ່. ຍັງບໍ່ທັນມີຄອບຄົວ. ໂດຍ. ອໍ ກໍຢູ່ເຮືອນຢູ່ນີ້ເນາະ. ໂດຍ. ແລ້ວບັດນີ້ອ້າຍທີ່ຢູ່ຂ້າງຫຼັງນີ້ ຄົນທີເທົ່າໃດນີ້ນະ? ຄົນທີກົກເລີຍ. ເປັນອ້າຍກົກເລີຍ. ໂດຍ. ໂອ້. ນ້ອງເປັນລູກກາງ. ສາເຫດຕົ້ນປາຍເດ້ນີ້ ອັນນ່າ ເປັນແນວໃດລາວຄືຈັ່ງມາຢູ່ແບບນີ້ເນາະ? ສາເຫດເລີຍ ແຕ່ທຳອິດກໍລາວ ກໍທຳອິດລາວຊິເປັນເນາະ ລາວໄປຕັດໄມ້ເຮັດເຮືອນນີ້. ຕັດໄມ້ເຮັດເຮືອນ. ໂດຍ. ເຮືອນຫຼັງນີ້ບໍ່? ໂດຍ. ໂດຍ ໂດຍ. ຕັດໄມ້ຢູ່ພູ ແລ້ວກະບັດແລ້ວລາວຕົກແຕ່ພູ ແລ້ວຫັກຂາເຂົ່າລາວນີ້. ຕັດໄມ້ແລ້ວຕົກ. ໂດຍ. ອັນນ່າ ເຈັບຂາ. ໂດຍ. ແລ້ວປົວ ປົວດົນລະດີ ດີລະ ບັດດົນລະລາວຢາກນອນ ຢາກນອນລະລາວເວົ້າຜູ້ດຽວ ລາວຮ້ອງເພງແດ່ ເວົ້າຜູ້ດຽວແດ່ ແລ້ວກໍເປັນແນວນີ້ເລີຍ. ຫຼັງຈາກນັ້ນມາບໍ່? ໂດຍ. ຈັກປີແລ້ວຜ່ານມາ? 3 ປີ. 3 ປີ. ໂດຍ. ແລ້ວກໍທີ່ລາວເປັນນີ້ກໍໄລຍະ 3 ປີນີ້ບໍ່? ໂດຍ. ອໍ ແຕ່ວ່າທີ່ຜ່ານມານີ້ກໍ ເວົ້າຂໍໂທດນຳ ກໍຄືຂັງແບບຊີ້ບໍ່ນ້ອງ? ບໍ່. 3 ປີນະ. ບໍ່. ຫຼືວ່າຫາກໍເລີ່ມນີ້? ຫາກໍເລີ່ມຂັງ. ໄດ້ຈັກມື້ແລ້ວເນາະ? ຫ້າມື້. ອໍ ຫາກໍເລີ່ມຂັງນີ້ບໍ່? ໂດຍ. ອໍ ທີ່ຜ່ານມາກໍ ລາວກໍຫາຢູ່ຫາກິນໄດ້ປົກກະຕິຢູ່ເນາະ? ບໍ່ ລາວບໍ່ໄດ້ຫາຢູ່ຫາກິນ. ລາວໄປແຕ່ແຖວທາງ ແຕ່ລາວບໍ່ໄດ້ໄປບ່ອນກາງ. ອີກຢ່າງ ແຕ່ກີ້ລາວບໍ່ໄດ້ລັກຂອງຫວຽດ ດຽວນີ້ລາວລັກກິນຂອງເຂົາຂາຍນັ້ນ. ອ້າຍເຖື່ອນເລີແຕ່ກີ້ເນາະ. ໂດຍ ໂດຍ ໂດຍ. ບັດແລ້ວອັນນັ້ນລາວລັກຂອງເຂົາ ກໍເຮົາກໍເຂົ້າໃຈຄວາມຮູ້ສຶກເນາະ. ແມ່ນ ກໍປົກກະຕິເນາະ ຂອງຄົນອື່ນເນາະ ເປັນໂທດເປັນໜີ້ມາມັນຍາກເນາະ ລຳບາກເລີຍ. ມື້ນັ້ນຫວຽດມາບອກຢູ່ເຮືອນ ນ້ອງກໍຈັກຊິເຮັດແນວໃດ ພີ່ວ່າ. ຢູ່ໃນບ້ານນີ້ບໍ່? ໂດຍ. ລາວມາບອກວ່າ ອ້າຍເຈົ້ານັ້ນລັກຂະໜົມເອື້ອຍເດີ ໃຫ້ເຈົ້າໄປຈ່າຍ. ໂດຍ ນ້ອງວ່າແນວນີ້ ແລ້ວນ້ອງກໍໄປຈ່າຍ ຈັກລາວເອົາຫຍັງແດ່. ຈ່າຍເທົ່າໃດນະ? ແສນໜຶ່ງ. ຈ່າຍແສນໜຶ່ງ. ໂດຍ ຫວຽດໄລ່ລວມໝົດ. ລວມເບິດເລີຍນັ້ນແສນໜຶ່ງເນາະ. ໂດຍ. ແຕ່ວ່າເຮົາບໍ່ຮູ້ວ່າລາວກິນຫຍັງແດ່ເນາະ. ບໍ່ຮູ້ ບໍ່ເຫັນ. ແຕ່ວ່າເຮົາກໍຈ່າຍໃຫ້ເພິ່ນເພື່ອຄວາມໂປ່ງໃສ ເພື່ອຄວາມແບບວ່າບໍ່ຢາກໃຫ້ອັນນີ້ແຫຼະເນາະ. ໂດຍ. ແລ້ວຜົວຫວຽດນັ້ນເຮັດ ບັດຜົວລາວໄປຕັດກ້ວຍນັ້ນ ລາວບໍ່ຢ້ານ ມີແຕ່ເມຍຫວຽດຢູ່ເຮືອນນັ້ນ. ແລ້ວລາວຢາກກິນຫຍັງລະລາວກໍເອົາ ແຕ່ກີ້ຫວຽດນັ້ນກໍໃຈດີກັບລາວ ຫວຽດເອົາໃຫ້ລາວຂະໜົມຕະຫຼອດ ບັດແລ້ວລາວລືມ ແລ້ວລາວກໍເອົາກິນເອງ. ແລ້ວຜົວຫວຽດນັ້ນກໍມາບອກຢູ່ເຮືອນນີ້ ເຂົາໃຫ້ຈ່າຍແສນໜຶ່ງ ນ້ອງກໍຈ່າຍໃຫ້ເຂົາ. ຈຳເປັນຕ້ອງຈ່າຍເນາະ. ໂດຍ. ແລ້ວມາຜົວຫວຽດນັ້ນຮ້າຍລາວ ແລ້ວລາວເອົາສຽມນັ້ນດຶກໃສ່ຜົວຫວຽດນະ. ອ້າຍເຈົ້າຫັ້ນບໍ່? ໂດຍ. ໂອ້. ແລ້ວຢືນຢູ່ບ່ອນເຮືອນນີ້ ຫວຽດຂັບລົດບ່ອນທາງຫັ້ນ. ດຶກຊັດໃສ່ເລີຍບໍ່? ໂດຍ ແຕ່ບໍ່ຖືກຫວຽດນັ້ນ ຫວຽດຢູ່ໄກພຸ້ນ ຖືກບ່ອນນີ້ສຽມນັ້ນ. ແຕ່ນ້ອງຢ້ານລາວເປັນໜັກ ຢ້ານລາວຄຸມຂັງຕີຄົນລາວບໍ່ໄຫວຫັ້ນ. ບາງເທື່ອບາງທີຄັນຊິເວົ້າກໍແບບ ບາດອາການຂຶ້ນເນາະ. ໂດຍ. ອາດຈະໄປທຳຮ້າຍຄົນອື່ນ ຫຼືວ່າອາດຈະພາຕັດລົດຕັດລາງໄປເນາະ ແນວ ໂດຍ ແນວບໍ່ດີບໍ່ງາມເນາະ ກໍເລີຍໃຫ້ລາວມາຢູ່ແບບຊີ້ກ່ອນເນາະ. ໂດຍ. ຄັນຊິເວົ້າກໍຢູ່ໃນໝ່ອງບຳບັດເນາະ ຄັນຊິເວົ້າກໍ ໂດຍ ມີແຕ່ວ່າ ຂ້ອຍວ່າຂ້ອຍຈະເວົ້າໃຫ້ຄຳແນະນຳລາວຫັ້ນແຫຼະເນາະ. ໂດຍ. ແນວດີໆເນາະ ວ່າເຈົ້າຢູ່ນີ້ກ່ອນນະ ຫາແນວຢູ່ແນວກິນໃຫ້ລາວເນາະ. ໂດຍ. ນ້ອງກໍປອບໃຈລາວຕະຫຼອດ. ມື້ນັ້ນລາວຮ້ອງ ລາວຢາກອອກແຕ່ຂອບນີ້ ລາວເວົ້າ ຢ່າຂັງຂ້ອຍ ຂ້ອຍຊິອອກ ແລ້ວລາວສັ່ນຂອບລາວນີ້. ບັດອາບນ້ຳອາບໃນເດ້ ກະເຂົ້າຫ້ອງນ້ຳຫ້ອງໃນຊິເຮັດແນວໃດຊະນ້ອງ? ລາວ ຍາມລາວຖ່າຍໜັກ ກໍຂໍໂທດຂໍອະໄພເວົ້າ. ຍາມລາວຖ່າຍໜັກ ລາວກໍຖ່າຍໃສ່ຖົງ ຍາມລາວຖ່າຍເບົາ ລາວກໍຖ່າຍບ່ອນນັ້ນ ກໍເອົານ້ຳຫົດໃສ່. ໂດຍ. ໂດຍ. ລົງຫັ້ນເລີຍເນາະ. ໂດຍ. ແລະນ້ຳນະນ້ອງຕັກມາ. ແຕ່ວ່າຍັງດີ ລາວກໍຍັງຊ່ວຍຕົວເອງລາວໄດ້ຢູ່ເນາະ ຍັງຮູ້ຈັກຢູ່ເນາະ. ໄດ້. ກິນນ້ຳເຂົ້ານ້ຳ ເຮັດຢູ່ກິນ ເພິ່ງພາຕົວເອງຍັງໄດ້ເບິດແມ່ນບໍ່ເນາະ? ໄດ້. ລາວຢາກກິນເຂົ້າລາວກໍເອີ້ນ. ຮອດເວລາຢາກກໍຄື ເອົາເຂົ້າມາໃຫ້ຂ້ອຍແດ່ ກໍ ໂດຍ ຂ້ອຍຢາກກິນເຂົ້າ. ໂດຍ. ແລ້ວກໍເຈົ້າກໍຕ້ອງເອົາໃຫ້ລາວເນາະ. ໂດຍ. ໂອ້ ໄຄຢູ່ຊະພີ່ນ້ອງເນາະ ກະບໍ່ເຖິງກັບວ່າບໍ່ໜັກປານໃດເນາະ. ໂດຍ. ແຕ່ບັດລາວເປັນນັ້ນ ແຕ່ປີກາຍນີ້ລາວເປັນໜັກເຫັນ ລາວເອົາແກ້ວເບຍຫັ້ນນະ ໄປດຶງໃສ່ເຮືອນເຂົາ ໄຄແຕ່ວ່າບໍ່ຖືກ. ອ້າຍເນາະ ສາມແກ້ວພຸ້ນ. ຊັ້ນນະເປັນໂທດເປັນໜີ້ອີກອັນນີ້ເນາະ. ລາວໄປດຶກໃສ່ ເຂົາກໍຮ້າຍພໍ່ແມ່ນ້ອງນີ້ ເຂົາເວົ້າແນວນັ້ນແນວນີ້ ນ້ອງກໍອົດ ເຮັດແນວໃດ ລາວຜິດອີ່ຫຼີເນາະ. ໂດຍ ກໍບໍ່ຕິແລ້ວຜິດເນາະ. ໂດຍ ຄືນ້ອງກັບອ້າຍນີ້ແບບບໍ່ໄດ້ຜິດຫຍັງ ພັດລາວພັດໄປເຮັດໃສ່ ຈັກນ້ອງຊິເຮັດແນວໃດ. ດີແລ້ວເນາະ ກໍຫາວິທີແກ້ເນາະ. ໂດຍ ຕ້ອງແລ້ວກໍຄ່ອຍດູແລ. ໂດຍ ເອົ້າ ກະຢູ່ນີ້ນີ້ຄືເຮືອນຊານລ້ານຊ່ອງຂອງເຈົ້າແທ້ໆເລີຍນີ້ເນາະ. ໂດຍ ເຮືອນຊານນ້ອງເອງ. ທີ່ດິນທີ່ທາງກະເປັນຂອງເຈົ້າເອງເລີຍເນາະ. ໂດຍ ດິນກະດິນນ້ອງເອງ. ບ່ອນນີ້ດິນນ້ອງເອງ ນອກນັ້ນດິນເຂົາ. ໂດຍ ເອົາ ອັນ ໄປພຸ້ນອີກກ່ອນ ຈັກໜ້ອຍກ່ອນພີ່ນ້ອງ. ອັນວ່າທາງນ້ອງເພັດນີ້ອາຍຸເທົ່າໃດແລ້ວນີ້ນະ? ອາຍຸ 19 ປີ. 19 ປີ. ໂດຍ. ໂອ້ ຍັງອັນນີ້ຢູ່ອັນນີ້ເນາະ ຍັງບໍ່ທັນໄດ້ມີຄອບຄົວລະວ່າ? ຍັງ. ໂດຍ ເຄີຍເຮັດວຽກເຮັດງານຢູ່ໃສແດ່ນ້ອງ? ເຄີຍຂາຍຕົ້ມປາຢູ່ເຊໂປນ. ຂາຍຕົ້ມປາເຊໂປນ. ໂດຍ. ງານກ່ຽວກັບແບບໃດ? ຂາຍຕົ້ມປາເດ້. ຕົ້ມປາ. ໂດຍ. ຕົ້ມກິນນີ້ບໍ່? ໂດຍ. ບໍ່ແມ່ນຕັກເອົາໄປຂາຍຕໍ່ລະວ່າ? ບໍ່ເດ້. ຂາຍຕົ້ມ ເຂົາຂາຍຢູ່ຮ້ານເລີຍ. ໃນຮ້ານເນາະ. ໂດຍ. ໂອ້ ໂດຍ ເລີ່ມຕົ້ນເດືອນວັນເທົ່າໃດນະຂາຍ? ເຂົາເຈົ້າໃຫ້ເທົ່າໃດ? ເດືອນໜຶ່ງ 2 ລ້ານ. 2 ລ້ານ. ໂດຍ. ກິນຢູ່ກະນອນຢູ່ຫັ້ນເລີຍບໍ່? ໂດຍ. ໂອ້ ບັດຄອບຄົວນ້ອງເປັນແນວນີ້ແລ້ວ ນ້ອງກະເຮັດວຽກບໍ່ໄຫວ ນ້ອງກໍມາເຮືອນ. ກໍເລີຍຈຳເປັນຕ້ອງກັບມາດູແລເນາະ. ໂດຍ. ຕອນນີ້ຢາກໄປເຮັດວຽກຢູ່ພຸ້ນອີກຢູ່ບໍ່ຊະ? ຢາກໄປ. ແຕ່ວ່າໃຜສາຊິເບິ່ງທັງ ຄັນວ່າສົມມຸດເຈົ້າໄປນະ? ແມ່. ແມ່ອາຍຸຫຼາຍເຕີບແລ້ວບໍ່? ອາຍຸ ເຖົ້າເຕີບແລ້ວບໍ່ແມ່ເຈົ້າ? ບໍ່. ຍັງບໍ່ທັນໄດ້ເຖົ້າ. ໂດຍ ຍັງໜຸ່ມ. ຍັງໜຸ່ມ. ໂດຍ. ໂອ້ຍ ເຈົ້າວ່າຊ່ຳບໍ່ຊຽງນີ້ບໍ່ຈັກຊະເນາະ. ບໍ່. ຈັກປີແມ່ເຈົ້າອາຍຸ? ປະມານ 30 ປາຍປີ. 30 ປາຍປີ. ໂດຍ ກໍຍັງໜຸ່ມຢູ່ເນາະ. ໂດຍ ພໍ່ນ້ອງກໍຍັງໜຸ່ມ. ໂດຍ ໂດຍ. ມີຄົນມາຖ່າຍຄລິບນ້ອງ ພໍ່ນ້ອງນະເຂົາຄິດວ່າອ້າຍນ້ອງ. ນຶກວ່າອ້າຍພີ່ນ້ອງກັນ. ໂດຍ. ທີ່ແທ້ລູກກັບພໍ່. ໂດຍ. ອ້າຍບໍ່ໄດ້ເຫັນພໍ່ນ້ອງ ພໍ່ນ້ອງຍັງໜຸ່ມ. ໂດຍ ແຕ່ຕອນນີ້ລາວບໍ່ຢູ່ແລ້ວພໍ່ເຈົ້າເນາະ. ໂດຍ ລາວບໍ່ຢູ່. ຖືກປູ່ນ້ອງນະໄປບຳບັດ ຍ້ອນອ້າຍຂ້ອຍນີ້. ເອົາໄປບຳບັດເນາະ. ໂດຍ ເວົ້າຈູດເຮືອນ ແຕ່ລາວບໍ່ໄດ້ຈູດ ອ້າຍຂ້ອຍເປັນຜູ້ຈູດ. ແຕ່ປູ່ຂ້ອຍກັບພໍ່ຂ້ອຍບໍ່ໄດ້ຖືກກັນແຕ່ເກົ່າ. ໂດຍ ເນາະ ນະ ກໍຖືວ່າ ຫັ້ນແຫຼະພີ່ນ້ອງເນາະ ຄັນຊິເວົ້າກໍເວົ້າເລື່ອງອະດີດ ຫຼືວ່າໃນຄອບຄົວ ຄັນຖາມນີ້ບໍ່ຈັກສິ້ນສຸດດອກເນາະ ມັນຫຼາຍເນາະ. ບໍ່ສຸດ ຕາມທີ່ບໍ່ຊຽງເບິ່ງນີ້ ບໍ່ສຸດ ໝົດມື້ນີ້ກໍບໍ່ສຸດ. ໂດຍ ໂດຍ ເອົາ ມີແຕ່ວ່າດຽວຈັ່ງໃດພີ່ນ້ອງ ອັນລ່າສຸດນີ້ທາງບໍ່ຈັນເຮົາມາຊ່ວຍເຫຼືອເບື້ອງຕົ້ນໄປກ່ອນແລ້ວເນາະ. ໂດຍ. ເປັນມີຫຍັງແດ່ລະ? ມີປາກະປ໋ອງ ແລ້ວກະນ້ຳ ເຂົ້າຈີ່ ຂະໜົມ. ໂດຍ ໂດຍ ແນວຢູ່ແນວກິນເນາະ. ໂດຍ. ປະເພດອັນນີ້ໄດ້ສະ ເຂົ້ານ້ຳແນວຢູ່ແນວກິນໄດ້ສະ ອັນນີ້ບໍ່ ເປັນແນວໃດແດ່? ເຂົ້ານ້ອງໝົດແລ້ວ. ເຂົ້າແນວກິນຫຍັງຫັ້ນໃດ? ໂດຍ. ເຂົ້າເບົາລີຊື້ໃຫ້ຊອບໜຶ່ງ. ແຕ່ລາວມາພຸ້ນ. ສາທຸ ພີ່ນ້ອງເອີຍເນາະ ເຮືອນກໍຖືວ່າຫຼັງໃຫຍ່ ແຕ່ວ່າຕິດຢູ່ໃນແບບຊີ້ເນາະ. ໂດຍ. ບໍ່ຢ້ານມັນເຈີນໃສ່ບໍ່ນ້ອງດິນ? ບໍ່. ແຕ່ວ່າກະປຸກຢູ່ນີ້ກໍຫຼາຍປີແລ້ວເນາະ. ໂດຍ. ຂຸດເອົາດິນຕົວນີ້. ຂຸດແລ້ວກໍແປງແລ້ວປຸກເຮືອນຢູ່ນີ້ບໍ່? ໂດຍ. ໂອ້. ແຕ່ກີ້ ໂອ້ຍ ເປັນພູ ຄືພູຕອນນັ້ນເລີຍ. ນີ້ນ້ອງກັບແມ່ຂຸດເອົາ ຂຸດຄູ່ມື້ເລີຍ. ເຮືອນຄົວບໍ່ຢູ່ຂ້າງລ່າງນະ? ໂດຍ. ໂອ້. ຝົນສາດມານີ້ປຽກເດ້ນີ້ເນາະ. ນ້ອງເຮັດບ່ອນນີ້ວ່າຊິເຮັດເຮືອນຄົວ ແຕ່ບໍ່ມີເຮືອນນອນ ນ້ອງກໍນອນຢູ່ນີ້. ແລ້ວກໍເຮັດເຮືອນຄົວຢູ່ລຸ່ມ ກໍເລີຍເຮັດເຮືອນຄົວຕໍ່ໄປນ້ອຍໆ ແຈຢູ່ຫັ້ນເນາະ. ໂດຍ. ຕອນທີແລກວ່າຊິເຮັດເຮືອນຄົວຢູ່ນີ້ ບັດບໍ່ມີໝ່ອງນອນ. ໂດຍ. ກໍເລີຍຈຳເປັນຕ້ອງມາຢູ່ກິນຢູ່ລຸ່ມພີ້. ໂດຍ. ເອົາຊະເນາະ ມີແຕ່ວ່າຫັ້ນລະ ດຽວຍ່າງລົງໄປລົດບໍ່ເຊັງກໍໄດ້ ດຽວໄປເອົາອັນນ່າຂອງມາຝາກມາຕ້ອນລາວກ່ອນຊະພີ່ນ້ອງເນາະ. ດຽວມາໃຫ້ທາງອ້າຍລາວນຳແດ່ລະເນາະ. ໂດຍ. ຄັ້ງແລກ ຟ້າຝົນຫາກະຢຸດພີ່ນ້ອງເອີຍ ຝົນຕົກແຮງ ໄປຫານ້ອງຄຳດີກະອອກມາກະປັບ ແລ້ວກະມັນຕົກເລີຍ. ຝົນຕົກອັນມາຕາມງຸ່ນມິດ ຄັນຊິເວົ້າກະ ໄກ່ ແມ່ນຫຍັງລະບາດນີ້ ໄກ່ ໄກ່ກິນເຂົ້າ ໄກ່ກະໂພດດອກອັນນີ້ເນາະ. ໄປແລ້ວນ້ອງ ດຽວຍ່າງລົງໄປລົດອ້າຍເພິ່ນກໍໄດ້. ໂດຍ. ໄປຍ່າງກ່ອນກໍໄດ້ເຈົ້າ. ຍ່າງດີເດີ. ອໍ ໂທ້ເນາະ ຝົນຕົກໃໝ່ລື່ນເດ້ນີ້ພີ່ນ້ອງ. ອັນນີ້ເດ້ສາວນ້ອງ ໂທດເດີ ເສົາໃຜສາອັນນີ້ນະ? ເສົານ້ອງນີ້. ເສົາເຈົ້າເອງບໍ່? ໂດຍ. ເສົາຊິເຮັດຫຍັງອັນນີ້ນະ? ນ້ອງຊິເຮັດຮ້ານອາຫານ. ຮ້ານອາຫານ? ຢອກ. ໂອ້ ຢາກໄດ້ຄວາມຝັນ ຢາກໄດ້ຮ້ານອາຫານ ກໍເລີຍເກັບເສົາວ່າຊິເຮັດ. ອັນນີ້ໄດ໋? ໂດຍ. ໄປຮັບຈ້າງມື້ 2 ລ້ານ ກໍເລີຍໄດ້ເສົາ. ແຕ່ເຫິງແລ້ວບໍ່ເສົານີ້ນະ ຊື້ນີ້? ເຫິງແລ້ວ ແຕ່ເດືອນ 4 ປີນີ້ບໍ່? ໂດຍ. ສອງ ສີ່ ຫົກ ມີຢູ່ຫົກເສົາເນາະ ໜ້າ 15 ຊິເຮັດຮ້ານອາຫານ. ໂດຍ. ໂອ້ ເປັນເຊຟເດ້ນີ້ເນາະ. ຂ້ອຍຢາກເປັນເຈົ້າຂອງຮ້ານອາຫານໄດ໋. ບໍ່ທຳມະດາໄດ໋. ຊິເວົ້າກັບຄວາມຝັນເນາະ. ໂດຍ ຄວາມຝັນຂອງຜູ້ຍິງຄົນໜຶ່ງ. ໂອ້ ວ່າຄົນຊິເປັນເຈົ້າຂອງຮ້ານອາຫານໄດ້ນີ້ ໜຶ່ງມາຕ້ອງເຮັດແນວຢູ່ແນວກິນແຊບໄດ໋. ຂ້ອຍຮຽນບໍ່ຍາກ. ເຄີຍເຮັດບໍ່ກັບເຂົ້າກັບນ້ຳ? ເຄີຍ. ໂອ້ ຂ້ອຍເຮັດກິນຢູ່ເຊໂປນ ຂ້ອຍຢູ່ຮ້ານອາຫານກໍຂ້ອຍນີ້ເຮັດກິນ. ເປັນແມ່ຄົວແມ່ຫຍັງນີ້ບໍ່? ໂດຍ. ອໍ ສະແດງວ່າເຈົ້າໄປເຮັດວຽກຢູ່ໃນຮ້ານອາຫານນີ້ ຄືເປັນຄົນໃນຄົວ. ໂດຍ ເພິ່ນຮ້ອງນະ. ໂດຍ. ຕົ້ມປານີ້ຄິດຊື່ໆກໍຮູ້ແລ້ວ. ອໍ ຕົ້ມຍຳຕົ້ມຫຍັງຮູ້ເບິດເລີຍ. ໂດຍ. ຢູ່ໃນ IQ ເບິດແລ້ວ. ໂດຍ. ເຂົ້າຜັດ ຫຼືວ່າຜັດອີ່ຫຍັງເປັນເບິດເລີຍ. ເປັນ. ກ່ຽວກັບອາຫານຕາມສັ່ງນີ້ເປັນເບິດເລີຍບໍ່ນ້ອງ? ໂດຍ. ຂໍແຕ່ວ່າມີຄົບເດ້. ອໍ ຂໍແຕ່ວ່າເຄື່ອງຄົບ. ໂດຍ. ຢູ່ນຳເຂົານັ້ນເຄື່ອງຄົບ ນ້ອງເປັນໝົດເຮັດ. ແຕ່ເຂົາວ່າຄັນຢູ່ເຮືອນນີ້ນ້ອງເຮັດກິນກໍບໍ່ແຊບ ເພາະວ່າມີແຕ່ແປ້ງນົວກັບເກືອ ໝາກເຜັດເທົ່ານັ້ນ. ແມ່ນ ມັນເຂົ້າໃຈຢູ່ ເພາະວ່າ ໂດຍ ໜຶ່ງມາເຄື່ອງປຸງເນາະ ເພິ່ນຮ້ອງນະ. ໂດຍ. ເຄື່ອງປຸງບໍ່ພຽງພໍ ມັນກໍບໍ່ແຊບ. ອັນນ່າ ຍ້ອນອີກກ່ອນຊະ ອັນວ່າຈັກປີຈັກເດືອນໄປເຮັດກ່ຽວງານກັບຮ້ານອາຫານ? 7 ເດືອນ. ເອົ້າ 7 ເດືອນ ຄືວ່າມີຄວາມຮູ້ ຄືຊິໝັ້ນໃຈວ່າຄືເຮັດກັບເຂົ້າແຊບ? ໝັ້ນໃຈ ເພາະວ່າໃຜກໍວ່າແຊບ. ຂ້ອຍເຮັດກິນກໍຄືຫົວໜ້າຂ້ອຍເຮັດ ເຂົາບໍ່ຕິບໍ່ໄດ້ຫຍັງ. ຫົວໜ້າຂ້ອຍເຮັດ ລາວຍັງລືມປຸງ ຂ້ອຍບໍ່ໄດ້ລືມເລີຍ. ສະແດງວ່ານີ້ ຖ້າວ່າຫົວໜ້າໃນຄົວບອກວ່າຜ່ານນີ້ແມ່ນສຸດແລ້ວນີ້ເນາະ. ໂດຍ. ໂອ້ ບໍ່ແມ່ນເວົ້າດອກ ອັນນ່າ ຄົນເຮັດກັບເຂົ້າແຊບນີ້ຕ້ອງພອນສະຫວັນເດ້. ໂດຍ. ບໍ່ແມ່ນວ່າງ່າຍໆເດ້. ບາງຄົນນີ້ເຮັດນີ້ ໂອ້ ບໍ່ໄດ້ແຊບນີ້ ບໍ່ມີໃຜຢາກເຂົ້າໄດ້ຮ້ານນະ. ຮ້ານນີ້ແຫຼະ ຄົນໜຶ່ງກໍສ່ວນຫຼາຍນີ້ກໍບໍ່ປານໃດກັນ. ຫວຽດນັ້ນຢາກໃຫ້ນ້ອງໄປຢູ່ນຳເດືອນໜຶ່ງ 5 ລ້ານ. ດຽວນີ້ ເຮັດກັບເຂົ້າຫັ້ນບໍ່? ໂດຍ. ແຕ່ວ່ານ້ອງເຮັດບໍ່ໄຫວ ຄອບຄົວນ້ອງແບບວຸ່ນວາຍໂພດ ແລ້ວນ້ອງໄປບໍ່ໄຫວ. ຕ້ອງເບິ່ງດູແລທາງຄອບຄົວກ່ອນເນາະ. ໂດຍ. ລາວຢາກໄດ້ຂ້ອຍ ເມື່ອວານມື້ຊືນນີ້ລາວກໍໂທ ຢາກເອົາເຈົ້ານະໄປເປັນແມ່ຄົວ. ໂດຍ. ຢູ່ໃສນະ? ຢູ່ເຊໂປນນີ້. ຢູ່ເຊໂປນນີ້ບໍ່? ໂດຍ. ຫວຽດນັ້ນຢູ່ລາວບາວ ແຕ່ມັນມາເປີດຮ້ານຢູ່ເຊໂປນນີ້. ຂ້ອຍຢູ່ນຳລາວແຕ່ກີ້ ແລ້ວຮ້ານລາວເຈັງ ແລ້ວລາວເມືອ. ແຕ່ວ່ານີ້ລາວກໍກັບມາເປີດຄືນ ແລ້ວລາວກໍໂທຫາຂ້ອຍໃຫ້ລົງ. ອໍ. ຂ້ອຍເຮັດວຽກນຳລາວ ຂ້ອຍກໍໄດ້ເສົານີ້. ຫວຽດນັ້ນມັນຢາກຈ້າງຂ້ອຍເດືອນໜຶ່ງ 5 ລ້ານ ແຕ່ຂ້ອຍຢູ່ກັບລາວ ລາວເຮົາເອງນີ້ເຂົາຈ້າງເດືອນໜຶ່ງ 2 ລ້ານ. ແຕ່ອັນນັ້ນວຽກມັນບໍ່ຫຼາຍ ຢູ່ກັບລາວ. ລາວມີແຕ່ຂາຍຕົ້ມປາຢ່າງດຽວ. ແຕ່ວ່າທີ່ວ່າ 5 ລ້ານນີ້ ຕາມວຽກງານນີ້ ຈັ່ງໃດກໍໜັກຢູ່ແລ້ວ. ໜັກ. 5 ລ້ານຢູ່ເຮັດວຽກຢູ່ລາວນີ້ ບໍ່ແມ່ນລະເຕີບແລ້ວໄປ ກັນວ່າ. ມື້ນັ້ນນ້ອງຈົນໄປໄຫ້ຢູ່ຫ້ອງນ້ຳ ແຂກຫຼາຍ. ໂອ້ ເພາະວ່າ ມັນເງິນລະດັບ 5 ລ້ານຢູ່ໃນລາວນີ້ ມັນ ໂອ້ ຖືວ່າສຸດ ສຸດເລີຍ. ເຮົາມາໄລ່ເບິ່ງວຽກນີ້ໜັກແນ່ນອນຢູ່ແລ້ວ ກ່ຽວກັບຮ້ານອາຫານນີ້. ນ້ອງກໍບໍ່ເຄີຍໄປເຮັດນຳລາວຈັກເທື່ອ ແຕ່ວ່າລາວໂທມາໃຫ້ໄປເຮັດນຳ. ເດືອນໜຶ່ງ 5 ລ້ານລາວຈ້າງ. ເອົາ ກະເບິ່ງຕາມສະຖານະການທາງຄອບຄົວເນາະ. ໂດຍ ຖ້າວ່າເຮົາຊິປະຖິ້ມທາງຄອບຄົວ ກະຢ້ານວ່າບໍ່ມີໃຜດູແລ ມັນກະຊິຍາກເດ້ເນາະ. ໂດຍ ຖ້າວ່າທາງຄອບຄົວໂອເຄ ແລ້ວກະຈັ່ງໄປຫາຄວາມຝັນຕໍ່. ໂດຍ ຫາກໍໄດ້ແຕ່ເສົາແລ້ວກະພີ່ນ້ອງເອີຍ. ຫາກໍໄດ້ແຕ່ເສົາ. ເປັນໄມ້ເປັນຫຍັງຍັງບໍ່ມີ. ຍັງ ແຕ່ຄວາມຝັນຢາກໄດ້ຮ້ານອາຫານ. ໂດຍ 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 ເອົາ ອົດທົນເອົາເນາະ ບໍ່ແມ່ນມື້ໃດກໍມື້ໜຶ່ງ. ໂດຍ ໄປ ດຽວຈັ່ງອັນນີ້ພີ່ນ້ອງເອີຍ ໄປເອົາເຄື່ອງກ່ອນພີ່ນ້ອງເອີຍ ຢູ່ໃນລົດຫັ້ນແຫຼະ ພໍໄດ້ຊ່ອຍກັນຫັ້ນແຫຼະ ແລ້ວກໍຈັ່ງຖາມພູດຄຸຍທາງອ້າຍລາວເພີ່ມເຕີມນຳ. ນ້ອງກໍບໍ່ຈື່ລົດ ຈັກລົດໃຜນະວະ ລົດເບົາລີບໍ? ຫື? ບໍ່ຄື ລົດອ້າຍຄືກັນກັບລົດເບົາລີ. ໂດຍ ຕົວດຽວກັນ ແຕ່ວ່າແຄ່ຄົນລະປ້າຍຊື່ໆ. ອ້າຍນ້ອງວ່າແມ່ນລົດເບົາຕຽງບໍ? ບໍ່ແມ່ນນະ ລົດເບົາຕຽງມັນມີ ປ້າຍທະບຽນນີ້ຊິບໍ່ຄືກັນ. ເບິ່ງເດີ ເຊື້ອຫຍັງເດ້ ມາມີຫຍັງພີ່ນ້ອງ. ໂອເຄ ເອົາ ດຽວເອົາເຂົ້າກໍໄດ້ເນາະ. ໂດຍ ເອົາເຂົ້າກໍໄດ້ພີ່ນ້ອງ ເບິ່ງເດີນ້ອງເດີ ເຂົ້າມາແຈພີ້ກໍໄດ້ ມາທາງນີ້ກໍໄດ້. ໂດຍ ດຽວລົດ ເອົາ ສຸດຽວຂໍເຂົ້າລາວກໍໄດ້ພີ່ນ້ອງ ຈັກຖົງໜຶ່ງ ແລ້ວກໍນ້ອງເອົາ ເຈົ້າຖືກ່ອນ ເຂົ້າໜຽວເດີ. ໂດຍ ຊື້ນັ້ນແຫຼະພີ່ນ້ອງ ແລ້ວກໍອັນນີ້ຢູ່ໃນນີ້ແຫຼະພີ່ນ້ອງເອີຍ. ໂດຍ ເຈົ້ານີ້ໃສ່ນີ້ກໍໄດ້. ດຽວ ໂອ້ ລົດດຽວເລີຍເນາະ. ນີ້ໂຈມນີ້ແຫຼະເດີ. ໂດຍ ຄືວ່າຊື້ອັນນີ້ມາໃຫ້ລາວຢູ່ ເຖິງຊ່ຳແບບນີ້ພີ່ນ້ອງ. ອຶບ ໂອ້ ອຶບ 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 ເອົານ້ຳໝາກພ້າວມາຝາກອ້າຍເຈົ້າ. ໂດຍ ມີຢູ່ສອງປອງ ດຽວຂຶ້ນໄປແກະແລ້ວໃຫ້ລາວກິນເນາະ. ໂດຍ ໄປທາງໃດ? ໄປ ມາພີ້ ມາເຂົ້າ. ໂອ້ຍ ຫຍັງນີ້ ຮອຍຫຍັງນີ້? ໃຊ່ ອັນນີ້ຄືວ່າຮອຍລົດ ອັນລົດ ລົດຄາບໍ່? ໂດຍ ມາເອົາກົກອັນນັ້ນ ກົກດອກອັນນີ້ນີ້ນະ ດອກບ່ອນອ້າຍນ້ອງຢູ່ຫັ້ນ. ເຂົາຊື້ ເອົາຮາກໄມ້ບໍ່? ໂດຍ ແລ້ວລົດລາວຄາ. ອໍ ໄປ ຂຶ້ນໄປຫາລາວພຸ້ນລະ ແລ້ວກະນີ້ແຫຼະພີ່ນ້ອງເອີຍ. ອັນຜູ້ນີ້ເດ້ສະ ນ້ອງເຈົ້າບໍ່? ບໍ່ແມ່ນ. ໃຜສະ? ອັນນ້ອງລູກເອື້ອຍຢູ່ບ້ານອາໄລໃຫຍ່ ມາຫຼິ້ນນຳນ້ອງຊາຍນ້ອງ. ອໍ ລູກພີ່ລູກນ້ອງຊັ້ນບໍ່? ໂດຍ ລູກພີ່ລູກນ້ອງ. ອໍ ໂອເຄ ໂອເຄນະ. ໃສ ຢູ່ໃດ ນອນບໍ່? ນອນ. ເອົາແຕ່ອັນນັ້ນກໍໄດ້ມາຝາກລາວ. ນັ້ນນະ ໄປຂອບໃຈອ້າຍ. ໂດຍ ໂດຍ ໂດຍ. ເອົາໂສ້ມັດໄວ້ເນາະ. ໂສ້ລາວໃສ່ເອງ. ເອົາໂສ້ໃສ່ເອງເລີຍ? ໂດຍ. ລາວຢ້ານນ້ອງນີ້ ຢ້ານກັບແມ່ ຢ້ານລາວນະ ແລ້ວລາວ ໂອ້ ແບບວ່າລາວຮູ້ສະຕິວ່າ ຖ້າວ່າມັນຄັງຂຶ້ນມາແລ້ວ ຢ້ານວ່າທຳຮ້າຍ ໂດຍ ທາງນ້ອງ ຫຼືວ່າທາງຄອບຄົວ. ໂດຍ ລາວກໍເລີຍໃສ່ເອງ. ໂດຍ. ໂອ້ ໃສ່ເອງ. ນ້ອງບໍ່ກ້າເຂົ້າດອກຢູ່ນັ້ນ ຍາມເອົາໃຫ້ແນວກິນແນວຫຍັງ ແມ່ກໍບໍ່ໃຫ້ຍື່ນມືແນວນີ້. ຢ້ານລາວດຶງ ໃຫ້ເອົາໃຫ້ລາວຫຍັງກໍເອົາໃຫ້ແຕ່ ໂດຍ ອັນນີ້. ເປັນແນວໃດເນາະ ອັນ ມີແຮງຢູ່ບໍ່? ມີແຮງບໍ່ອ້າຍ? ໂອ້ ເອົາ ເຍອະໆ ຄັກໆເນາະ. ແຫຼະພີ່ນ້ອງ ຢູ່ໃນນີ້ແຫຼະ. ໃຫ້ລາວກິນໝົດກ່ອນ ເອົາໃຫ້ເທື່ອລະໜ້ອຍ. ແລ້ວຈັ່ງເອົາໃຫ້ອີກກໍໄດ້ດອກ. ນອນນີ້ກໍກາງມຸ້ງເອົາເນາະ. ໂດຍ. ຍຸງເດ້ນີ້. ຍຸງຫຼາຍອີ່ຫຼີ. ຕອນແລງມານີ້ ປ້າ ບໍ່ເວົ້າໄດ້ນີ້ ຜຶກເລີຍນີ້ ຍຸງນີ້. ນ້ຳບ່າວຈັນເອົາໃຫ້. ຈັກປີແລ້ວເກາະ? 20 ປາຍປີ. ຍັງບໍ່ທັນໄດ້ມີຄອບຄົວຈັກເທື່ອລະວ່າ? ຍັງ. ຍັງໂສດຕະຫຼອດຢູ່ເນາະ? ໂດຍ. ແຕ່ວ່າອາການທີ່ລາວເປັນ ຄືເຈົ້າວ່າທີ່ຕົກພູຫັ້ນບໍ່? ໂດຍ. ບໍ່ໄດ້ກ່ຽວກັບທາງແນວບໍ່ດີບໍ່? ຈັກ ນ້ອງກໍບໍ່ຮູ້. ຫຼືວ່າຖືກຂອງຖືກຫຍັງ ນ້ອງກໍບໍ່ຮູ້. ຢ້ານວ່າແບບວ່າມັນກ່ຽວກັບເສບຫຍັງຈັ່ງຊີ້ ບໍ່ມີບໍ່? ຕາມນ້ອງເບິ່ງເນາະ ລາວບໍ່ຄືເສບ ບໍ່ຄ່ອຍເສບ. ຫຼືວ່າລົ້ມລົງມາແລ້ວກ່ຽວກັບສະຕິຫຍັງໄປແບບຊັ້ນບໍ່? ໂດຍ. ແຕ່ວ່າລາວກໍຕຸ້ຍພີເນາະ ຕຸ້ຍພີແບບປົກກະຕິພີ່ນ້ອງເອີຍ. ໂອ້ ເນາະ ເອົ້າ ອັນນັ້ນກໍລອງເບິ່ງ ເຖິງເທື່ອລາວອາການດີຂຶ້ນກໍຈັ່ງລອງອອກມາເນາະ. ເຫັນລາວເປັນບ້າແນວນີ້ ລາວເປັນ ລາວເວົ້າພາສາຫວຽດ. ລາວເວົ້າກັບຫວຽດ. ເອົາ ປ້າ ຈົນຍົກເບິດຂວດເລີຍລາວກໍເນາະ. ແນ່ ໄວ້ແທ້. ແລ້ວ ແລ້ວ ແລ້ວ. ດຽວຈະກິນອີກໜ້ອຍເນາະ. ເອົ້າ ຂອບໃຈອ້າຍມາ. ສະບາຍດີ. ໂດຍ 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 ເອົ້າ ຂອບໃຈຫຼາຍໆ ບໍ່ເປັນຫຍັງ. Thank you. ຂອບໃຈຫຼາຍ thank you. ວ່າຈະເວົ້າແນວນີ້ ເວົ້າ thank you ເນາະ thank you ນີ້ພາສາອັງກິດເດ້ນີ້. ພາສາອັງກິດຕະຫຼອດ. ໂອ້ ບ່າວໄລມັກອີ່ຫຼີລາວ ເມື່ອກີ້ບ່າວໄລມາລາວບໍ່ໄດ້ເວົ້າ thank you. ບ່າວໄລຢາກໄດ້ຍິນລາວເວົ້າ thank you. Thank you ເນາະ กิ้ວນີ້ຂອບໃຈ. ຄັນຫວຽດເດ້? ຄັນພາສາຫວຽດເດ້? Ăn cơm. Ăn cơm. Ăn cơm ນີ້ອະລ່ອຍບໍ່? ບໍ່ ăn cơm ລະກິນເຂົ້າ. ກິນເຂົ້າເນາະ. ໂດຍ. Nước ngọt. Nước ngọt. Hà Nội cho nước ngọt. Nước ngoài là Hà Nội cho tiếng ngọt nó, tiếng ngọt. Nước ngọt. Không phải không? Anh là anh quen anh cũng đại đây. Sao? ໂອ້ ບຽດອອກມາເລີຍບາດນີ້. ນົກງອດ ແປວ່ານ້ຳຫວານ. ຍັງຮຽນຮູ້ກ່ຽວກັບຫວຽດເນາະ. ໂດຍ. ໂອ້ ເກັ່ງໆເນາະອັນນີ້. Xin chào anh này. Ok. ໂດຍ ໂດຍ. ລາວເວົ້າ ມື້ນັ້ນຫວຽດອີ່ຕົ້ນລາວແບບປີນັ້ນ ບໍ່ແມ່ນປີ ບໍ່ແມ່ນປີນ້ອງເຫັນ ລະຫວຽດນັ້ນຢາກຊື້ ຢາກຊື້ແລ້ວລາວຢືນບ່ອນນັ້ນ ຢືນບ່ອນນັ້ນ ລະຫວຽດເວົ້າກັບລາວ ເວົ້າກັບລາວເຊີຍ ລະນ້ອງອອກມາແຕ່ບ້ານ ລາວວ່າເປັນຫຍັງເວົ້າກັບຄົນນີ້ຄືວ່າບໍ່ເຂົ້າໃຈເລີຍ ເວົ້າແນວນີ້ກໍເວົ້າແນວນັ້ນອີກ ອ້າຍພັດຢາກຊື້ປີ ນ້ອງວ່າລາວຄົນສະຕິບໍ່ຄ່ອຍດີນະອ້າຍເອີຍ. ໂດຍ ໂດຍ ເນາະ. ເອົາ ດີແລ້ວສະອ້າຍເດີ ຫາຍໄວໆເນາະ ຫາຍໄວໆເນາະ ກິນນ້ຳກິນໃນລະ ອັນມີແຕ່ຄັນລາວຢູ່ຈັ່ງຊີ້ກໍມີແຕ່ອາໄສທາງຜູ້ຢູ່ນອກຫັ້ນແຫຼະເນາະ. ໂດຍ. ດູແລລາວເນາະ. ກິນເຂົ້າລາວກໍເອີ້ນເອົາ ກິນນ້ຳລາວກໍເອີ້ນເອົາ. ໂດຍ ໂດຍ. ອ່ະ ຊະເນາະ ດຽວມີແຕ່ວ່າຫັ້ນແຫຼະພີ່ນ້ອງ ມາຢ້ຽມຢາມຄັ້ງແລກເນາະ ມີແຕ່ອັນ ເອົາມາພີ້ກ່ອນກໍໄດ້ເນາະ ເອົາມາຢືນຢູ່ນີ້ກ່ອນກໍໄດ້. ໂອເຄ ເອົາ ນັ້ນແຫຼະ ຕາມນັ້ນລະ ມີແຕ່ວ່າດຽວພຸ້ນລະ ມື້ໜ້າມື້ໃນເນາະ ດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ. ມາຄັ້ງແລກພີ່ນ້ອງ ມື້ນີ້ກະ ແມ່ອ້າຍມາຢ້ຽມມາຢາມນ້ອງກໍດີໃຈແລ້ວ. ໂດຍ. ຂອບໃຈຫຼາຍໆ. ໂດຍ. ອັນຕິດຕາມເບິ່ງອ້າຍຢູ່ບໍ່ຊະ? ໂດຍ ຕິດຕາມ. ຊື່ແນວໃດເອົາ? ຊື່ບ່າວຊຽງ. ເນາະ ສ່ວນໜ້ອຍໄດ໋ສະພີ່ນ້ອງເນາະ ຄົນສ່ວນຫຼາຍນີ້ຕິດຕາມຢູ່ ບັດພໍເຮົາຖາມຊື່ນີ້ ຫັນໜ້ານີ້ບໍ່ຮູ້ເລີຍ. ເອົ້າ ກໍສະແດງວ່ານ້ອງເພິ່ນຕິດຕາມເຮົາຢູ່ຊະເນາະ. ຕິດຕາມ ແຕ່ນ້ອງກໍຫາກະເບິ່ງຄລິບອ້າຍເມື່ອກີ້ນີ້ ເຫັນອ້າຍໄປຊ່ອຍຄົນຢູ່ບ້ານແກ້ງຫຼວງ. ແກ້ງຫຼວງ ແກ້ງຫຼວງໃນແມ່ນບໍ່? ໂດຍ. ແມ່ນມີຄອບຄົວພໍ່ຕູ້ອັນນັ້ນເດ້ ພໍ່ຕູ້ ຈັກລາວຊື່ວ່າຫຍັງແຫຼະ ແຕ່ວ່າອ້າຍຊິເອີ້ນລາວແມ່ຕູ້ຟັນຫຼໍ. ໂດຍ. ທາງບໍ່ດີຫັ້ນແຫຼະ ໃຫ້ອ້າຍໄປດຳເນີນການວຽກງານກ່ອນ ແລ້ວກໍຈັ່ງມາ ຂຶ້ນມາເບິ່ງນຳກັນອີກເທື່ອໜຶ່ງຫັ້ນນະ. ໂດຍ ໂດຍ ເອົາ ສະຕາມນັ້ນເດີນ້ອງເດີ ເອົາ ສູ້ໆເນາະ. ຂອບໃຈຫຼາຍໆ ໄດ້ເດີ ດຽວມາຢ້ຽມຢາມໃໝ່ ສູ້ໆ. ປາໂທ້ ບໍ່ເນາະ ລາວກໍຍັງໂອເຄຢູ່ເນາະ ບໍ່ໄດ້ແບບຄືຄົນປົກກະຕິເນາະ. ໂດຍ. ແຕ່ວ່າເວລາທີ່ແບບຄັງອັນໃດເຮົາຢ້ານຕອນນັ້ນເນາະ. ໂດຍ. ແບບຂຶ້ນມາອາການອັນນັ້ນເປັນຫຍັງ ກໍໄດ້ປ້ອງກັນໄວ້ດີກວ່າເນາະ. ຍາມລາວຄັງຫັ້ນລາວເປັນໜັກອີ່ຫຼີ. ໃຜກໍເອົາບໍ່ຢູ່ຄັນລາວເປັນ. ໂດຍ ໂດຍ ມັນລະວັງເນາະ. ໂດຍ. ເອົາ ໄປຊະເດີນ້ອງເດີ ເອົາ ສະບາຍດີເນາະ. ໂດຍ ສະບາຍດີ. ໄປພີ່ນ້ອງເອີຍເນາະ ຫັ້ນລະ ດຽວບໍ່ຊຽງກໍຊິໄປວຽກຕໍ່ອີກກ່ອນເນາະ. ເອົາ ຫັ້ນລະ ກະໄດ້ຢູ່ໄດ້ກິນຫັ້ນລະພີ່ນ້ອງ ປະມານເນາະ. ຂອບໃຈຫຼາຍໆເດີອ້າຍເດີ. ໂດຍ ໂດຍ ໂດຍ. ເຮັດຫຍັງກໍຂໍໃຫ້ໄດ້ກັບໄດ້ ໃຫ້ພັດທະນາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ມີ ໂດຍ ອັນນັ້ນພີ່ນ້ອງກະຈັ່ງວ່າກັນເນາະ ໄປແລ້ວເນາະ ອ້າຍເດີນທາງໄປວຽກຕໍ່ກ່ອນ ໄປພີ່ນ້ອງ ໂດຍ ຂອບໃຈຫຼາຍໆເນາະ. ເອົາ ພີ່ນ້ອງເນາະ ຕັດພາບມາບັດນີ້ກະໜ້າຈະເປັນຊ່ວງແລງໆພຸ້ນແຫຼະພີ່ນ້ອງເນາະ ເຂດຂອງທາງແມ່ນ້ອງເອິງເນາະ ເຂົ້າໄປຢ້ຽມຢາມຊ່ວງທ່ຽງໂລດ ບໍ່ຢູ່ພີ່ນ້ອງເອີຍເນາະ ເພິ່ນໄປນຳກັນສອງສ່ຽວກັບນ້ອງອອນ ຖາມທາງນ້ອງລາວ ລາວວ່າຖາມທາງນ້ອງຕີວ່າຜູ້ບຸກໄປຢູ່ພູຢູ່ຜາຜູ້ບັກໄກ ກໍເລີຍອາດຈະເປັນຊ່ວງແລງພຸ້ນແຫຼະພີ່ນ້ອງເນາະ. ເອົາເນາະ ທີ່ໄປທີ່ມາກະນີ້ແຫຼະພີ່ນ້ອງເນາະ ແຕ່ລະຄົນແຕ່ລະຄອບຄົວກະບໍ່ຄືກັນພີ່ນ້ອງເອີຍເນາະ ມີແຕ່ວ່າກະເປັນກຳລັງໃຈໃຫ້ສູ້ໆເນາະພີ່ນ້ອງເນາະ ທັງຜູ້ຢູ່ເນາະ ແລ້ວກະທັງຜູ້ເບິ່ງ ທັງຜູ້ແຍງນຳກັນເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ໄປເນາະ ບາຍບາຍພີ່ນ້ອງເນາະ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີເນາະ ເດີນທາງໄປວຽກຕໍ່ອີກກ່ອນເນາະ ສະບາຍດີ ສະບາຍດີ.